ສະບາຍດີທຸກຄົນເນາະ. ມື້ນີ້ເຮົາກໍກັບຈາກໄຊສົມບູນເນາະ, ເຮົາຈະກັບທາງເຮືອ. ອັນນີ້ກໍລົດເຮົາ ທີມງານເຮົາມານຳກັນເນາະ, ມາຈາກເມືອງເຟືອງເນາະ ທີມງານ. ເຮົາມາກັບນ້ອງໆເນາະ, ນ້ອງໆສີ່ຄົນ ບ່າວສາວເນາະ. ເຂົາເຈົ້າ ທາງນີ້ຈະອອກຢູ່ນາມອນເນາະ, ນາມອນເນາະ. ບ້ານເຮົາຢູ່ເມືອງເຟືອງ, ເຮົາຈະລັດໄປນີ້ມັນຈະໃກ້ກວ່າເນາະ, ເຮົາຈະບໍ່ເມືອທາງອັນນັ້ນເນາະ, ທາງບໍລິຄຳໄຊເນາະ, ມັນຈະໃຊ້ເວລາດົນເນາະ ຄືເຮົາມາເນາະ. ອັນນີ້ກໍດຽວຊິພາມາເບິ່ງບັນຍາກາດໃນເຮືອເນາະ ບັດນີ້ເນາະ. ອັນນີ້ກໍເຮືອເນາະ ລອບໆ ພາໃຫ້ເບິ່ງເຮືອເນາະ, ເຮືອໂດຍສານເນາະ, ຈະມີຖ້ຽວໜຶ່ງເນາະ, ຖ້ຽວໜຶ່ງຈະຢູ່ທີ່ 12 ໂມງເຄິ່ງ ເຮືອອອກ. ນີ້ເປັນເຮືອໂດຍສານ ຖ້ຽວອອກ. ນີ້ກໍເຮືອ ໄດ້ແຫຼະ ບໍ່ໄດ້ ບໍ່ໄດ້ ແຕ່ວ່າເຂົາຢູ່ໃກ້ນີ້ ບ່ອນເຮົາໂຄ້ງ ເຂົາຈະແປງຫັ້ນນະ ແຕ່ມັນນ້ອຍ ປະມານ 500 ແມັດ. ອັນນີ້ເຮົາລໍຖ້າອີກຊົ່ວໂມງໜຶ່ງເຮືອຈະອອກ ກຽມ. ເຮົາໄດ້ລົງເຮືອແລ້ວທຸກຄົນເນາະ, ເຮືອກຳລັງຊິອອກພຸ້ນ. ເຮືອມື້ນີ້ຖືວ່າເຕັມເຮືອຄັກມື້ນີ້ນະ ແໜ້ນເລີຍ. ຝົນຕົກເດ້ ສອງສາມມື້ທີ່ແລ້ວນີ້ມານ້ຳໃສ. ອໍ ຝົນຕົກໄດ້ 2 ອາທິດ. ໄດ້ອີກວິວໜຶ່ງເນາະ ໄດ້ອີກຄລິບໜຶ່ງແລ້ວນີ້. ຢາກໃຫ້ທຸກຄົນໄດ້ມາລອງສຳຜັດເນາະທຸກຄົນເນາະ ກັບບັນຍາກາດການຂີ່ເຮືອ ລະຫວ່າງໄຊສົມບູນມາແຂວງວຽງຈັນນະທຸກຄົນເນາະ. ເສັ້ນທາງທີ່ເຮົາຈະອອກມື້ນີ້ນີ້ ມັນຈະອອກໄປສູ່ເຂດທ່າເຮືອທຸກຄົນ. ຕອນນີ້ເນາະ ພວກເຮົາກໍໄດ້ຂຶ້ນເຮືອເປັນທີ່ຮຽບຮ້ອຍແລ້ວເນາະ. ຄົນຖືວ່າມື້ນີ້ນະ ມື້ນີ້ທີ່ເຮົາມາແມ່ນວັນທີ 26 ເດີທຸກຄົນເດີ, ວັນທີ 26 ເດືອນ 5 2025 ເນາະ ທີ່ເຮົາຂຶ້ນມາ. ກະເປັນຄັ້ງແລກທີ່ຂ້ອຍໄດ້ເອົາລົດຈັກ ແລ້ວກະພາຄອບຄົວ ແລ້ວກະໝູ່ເພື່ອນທີ່ໄດ້ຮ່ວມທາງນຳກັນເນາະ ໄດ້ຂີ່ເຮືອມາເນາະທຸກຄົນເນາະ. ອັນນີ້ກະເປັນວິວລະຫວ່າງທາງນະທຸກຄົນ. ຈິດໃຈກະຢ້ານໆແດ່ທຸກຄົນເນາະ ເພາະວ່າຖ້າ ມັນຈະມີຄວາມຢ້ານນະທຸກຄົນເນາະ ເພາະວ່າເຮົາເປັນຄົນທີ່ຂີ່ເຮືອຄັ້ງແລກນະທຸກຄົນເນາະ. ແຕ່ແນະນຳ ຖ້າເຮົາມາທາງເສັ້ນນີ້ກະເຮັດໃຫ້ເຮົາສະດວກສະບາຍຂຶ້ນເນາະທຸກຄົນເນາະ, ຈະລົດເວລາເນາະ. ຄັນແມ່ນເຮົາມາທາງເກົ່າເນາະທຸກຄົນເນາະ, ຖ້າເຮົາກັບທາງເມືອງລ້ອງຊານມາຫາທ່າພະບາດ ມາຫານະຄອນຫຼວງເນາະ, ເຮົາອາດຈະໄດ້ນອນນະຄອນຫຼວງອີກຄືນໜຶ່ງເນາະ, ເພາະວ່າປາຍທາງທີ່ເຮົາຈະມານີ້ແມ່ນຈະມາເມືອງເຟືອງເນາະທຸກຄົນເນາະ, ເພາະວ່າເຮືອນເຮົາ ບ້ານເຮົາແມ່ນຢູ່ເມືອງເຟືອງພີ້ເນາະ. ເຮົາຈະໄດ້ມາພີ້ ຖ້າເຮົາຍິງຕົງ ຂັບລົດຍິງຕົງເລີຍກໍປະມານ 300 ປາຍກັບ 400 ກິໂລເນາະ, ເຮົາຈະເມື່ອຍແຮງເນາະທຸກຄົນເນາະ. ອັນນີ້ກໍ ຄລິບນີ້ກໍຢາກໃຫ້ທຸກຄົນເບິ່ງເນາະ ວິວຂ້າງທາງເນາະທຸກຄົນເນາະ, ກໍເຫັນພໍ່ແມ່ປະຊາຊົນ ແລ້ວກໍນ້ອງໆເນາະ ທີ່ເຂົາເຈົ້າຮ່ວມເດີນທາງມານຳກັນເນາະທຸກຄົນເນາະ. ເຂົາເຈົ້າກໍເດີນທາງໄປວັງວຽງເນາະ ກັບບ້ານເນາະ. ໂຕນີ້ ເສັ້ນທາງໂຕນີ້ທຸກຄົນ ມັນຈະອອກແຖວທ່າເຮືອເນາະ, ມັນຈະອອກຢູ່ບ້ານຫຼັກ 24 ເນາະ. ຫຼັງຈາກອອກຫຼັກ 24 ແລ້ວ ແລ້ວເຮົາຈະຂີ່ລົດຈັກເນາະ. ຖ້າຜູ້ໃດມາໂຕເປົ່າ ມາແບບ ກໍມີລົດໂດຍສານເນາະ ອອກໄປຮອດສູ່ທ່າເຮືອເນາະ. ຖ້າຜູ້ໃດເອົາລົດມາເອງກໍເອົາລົດລົງເຮືອ ແລ້ວກໍກຽມເລີຍເນາະທຸກຄົນເນາະ, ກຽມແລ້ວກໍອອກໄປເລີຍ ໄປເສັ້ນທາງເລກ 13 ເນາະທຸກຄົນເນາະ, ກັບສູ່ວຽງຈັນ ຫຼືວ່າຊິໄປຕໍ່ວັງວຽງ ກາສີ ກໍຂຶ້ນເໜືອໄປເລີຍເນາະ. ອັນນີ້ເຮົາກໍເລືອກອອກຢູ່ທີ່ທ່າເຮືອ ແລ້ວເຮົາກັບໄປເມືອງເຟືອງເນາະທຸກຄົນເນາະ. ອັນນີ້ກໍຈະມາອະທິບາຍໃຫ້ຟັງເນາະທຸກຄົນ ທີ່ມື້ຂ້ອຍໄປເນາະ ຄືຄົນລະຜູ້ໜຶ່ງລະແມ່ນ 80,000 ກີບເນາະທຸກຄົນເນາະ. ຖ້າແມ່ນລົດຈັກເນາະ ລົດຈັກເວຟ 100 ເວຟ 100 ນີ້ຈະຖືກຢູ່ຄັນໜຶ່ງລະ 100,000 ກີບ. ຖ້າແມ່ນເປັນລົດພວກຄລິກໄອເນາະ ຄັນໃຫຍ່ຂຶ້ນເນາະ ຄລິກໄອຈະຢູ່ຄັນໜຶ່ງ 120,000 ເນາະ, ແຕ່ພວກຂ້ອຍໄປແມ່ນຈະຖືກຢູ່ຄັນ ຄັນໜຶ່ງ 300,000 ກີບ ພ້ອມຄົນຜູ້ໜຶ່ງເນາະ. ເຮົາຈະເປັນລົດພວກ PCX ເນາະ ຄັນມັນຈະໃຫຍ່ເນາະທຸກຄົນເນາະ ມັນຈະເອົາລົງເຮືອຍາກເນາະທຸກຄົນເນາະ. ອັນນີ້ກໍມາອັບເດດໃຫ້ທຸກຄົນຟັງເນາະທຸກຄົນເນາະ. ຜູ້ໃດເຄີຍເຫັນ ເຄີຍຜ່ານເສັ້ນທາງໂຕນີ້ກໍຄອມເມັນທັກທາຍສະບາຍດີກັນເນາະທຸກຄົນເນາະ. ເພາະວ່າຂ້ອຍກໍເປັນຄັ້ງທຳອິດເລີຍເນາະ ທີ່ໄດ້ມາເສັ້ນທາງນີ້ ພໍດີກໍມາຮູ້ຈັກນ້ອງໆ ໄປຫຼິ້ນໄຊສົມບູນນຳກັນນັ້ນແຫຼະ ເປັນຄົນວັງວຽງ ຄົນວັງວຽງກໍພໍດີເລີຍ ຄົນວັງວຽງກັບຄົນແຂວງວຽງຈັນຄືກັນນະ ກໍເຈີກໍຖາມເຂົາເຈົ້າເນາະ ທັກທາຍສະບາຍດີ ແລ້ວກໍຖາມວ່າ ຊຸມນ້ອງມາທາງໃດ ເຂົາເຈົ້າກໍ ໂຕນີ້ເຮົາກໍມາຮອດທ່າເຮືອຫຼັກ 24 ແລ້ວເນາະທຸກຄົນເນາະ ຕົກຂຶ້ນກັບແຂວງໄຊສົມບູນຢູ່ເນາະ. ຫຼັງຈາກທີ່ເຮົາຂີ່ອອກໄປໜ້ອຍໜຶ່ງແລ້ວ ມັນຈະຂຶ້ນກັບເປັນແຂວງວຽງຈັນເນາະ ຂຶ້ນກັບເມືອງວັງວຽງນະທຸກຄົນ. ໂຕນີ້ເສັ້ນທາງທີ່ເຮົາມາ ເຮົາບໍ່ໄດ້ຖ່າຍຄລິບໃຫ້ເບິ່ງເນາະ. ແລກໆ ຕອນທີ່ມັນເຂົ້າມາເນາະ ຫົນທາງຈະເປື້ອນໜ້ອຍໜຶ່ງເນາະ. ຫຼັງຈາກເຮົາຂີ່ອອກໄປປະມານ 2 ຫາ 3 ກິໂລ ຈະເປັນທາງຢາງດຳເລີຍເນາະທຸກຄົນເນາະ. ຖືວ່າເປັນຫົນທາງທີ່ວ່າຄ່ອນຂ້າງດີເລີຍເນາະ ສາມາດຂີ່ໄດ້ ທຳຄວາມໄວໄດ້ເນາະທຸກຄົນເນາະ. ອັນນີ້ກໍເປັນພາບບັນຍາກາດທີ່ຫຼັງຈາກອອກລົງເຮືອແລ້ວເນາະທຸກຄົນເນາະ. ເອົາ